ຕອນເຊົ້າຂອງວັນທີ 4 ມິຖຸນາ 2026 ຜ່ານມານີ້ ຢູ່ທີ່ສະໂມສອນໃຫຍ່ຂອງເມືອງປາກກະດິງ ໄດ້ເປັນເຈົ້າພາບຂັ້ນແຂວງ ຈັດງານສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກ 14 ມິຖຸນາ ພາຍໃຕ້ຄຳຂວັນ ໜຶ່ງຢອດເລືອດເພື່ອມະນຸດສະທຳ ໃຫ້ເລືອດໃຫ້ຊີວິດ ພາຍໃຕ້ການເປັນປະທານຂອງທ່ານ ສີສຸພັນ ວົງວິໄລ ຫົວໜ້າອົງການກາແດງແຂວງບໍລິຄຳໄຊ, ທ່ານ ວັນເລີນ ປຸ້ຍໄມນີ ຄະນະປະຈຳພັກແຂວງ ປະທານແນວລາວສ້າງຊາດແຂວງ, ທ່ານ ແກ້ວ ວົງທອງ ກົມມະແສງ ປະທານຄະນະກຳມະການປົກຄອງເມືອງປາກກະດິງ, ມີພະນັກງານທະຫານຕຳຫຼວດອ້ອມຂ້າງເມືອງ ພ້ອມດ້ວຍນ້ອງນັກຮຽນ ແລະ ມວນຊົນຢູ່ພາຍໃນເມືອງປາກກະດິງເຂົ້າຮ່ວມ 267 ຄົນ, ຍິງ 171 ຄົນ. ໃນເບື້ອງຕົ້ນພິທີກໍໄດ້ຮັບຊົມການສະແດງສິລະປະຂອງນ້ອງນ້ອຍນັກຮຽນຈຳນວນສອງລາຍການ. ຕໍ່ຈາກນັ້ນ, ທ່ານ ແກ້ວ ວົງທອງ ກົມມະແສງ ປະທານຄະນະກຳມະການປົກຄອງເມືອງປາກກະດິງ ກໍໄດ້ເປັນກຽດເລົ່າຄືນມູນເຊື້ອປະຫວັດຄວາມເປັນມາຂອງວັນຜູ້ບໍລິຈາກເລືອດໂລກ. ໃນເດືອນພຶດສະພາ ປີ 2026 ໄດ້ຈັດກອງປະຊຸມຂອງອົງການອະນາໄມໂລກຄັ້ງທີ 59 ໄດ້ມີການລົງນາມຂໍ້ຕົກລົງໃນການສະໜັບສະໜູນການບໍລິຈາກເລືອດດ້ວຍຄວາມສະໝັກໃຈ ແລະ ໄດ້ກຳນົດເອົາກິດຈະກຳວັນຜູ້ບໍລິຈາກເລືອດໂລກເປັນປະຈຳທຸກໆປີ, ໂດຍໄດ້ກຳນົດເອົາວັນທີ 14 ມິຖຸນາ ເຊິ່ງເປັນວັນຄ້າຍວັນເກີດຂອງທ່ານ ຄານ ແລນສະເທນເນີ ນັກຊີວະວິທະຍາຊາວໂອຕຣິດ ທີ່ໄດ້ເປັນຜູ້ຄົ້ນພົບໝວດເລືອດ ABO ຜູ້ທຳອິດ, ຖືວ່າເປັນການໄຂສັງກະລາດໃໝ່ຂອງການສົ່ງເລືອດທີ່ປອດໄພໃຫ້ແກ່ຄົນເຈັບ. ໃນວັນທີ 14 ມິຖຸນາຂອງທຸກໆປີ, ປະເທດຕ່າງໆໃນທົ່ວໂລກຈຶ່ງໄດ້ພ້ອມກັນສະເຫຼີມສະຫຼອງ ເພື່ອເປັນການສະແດງຄວາມຂອບໃຈຕໍ່ຜູ້ບໍລິຈາກເລືອດດ້ວຍຄວາມສະໝັກໃຈ ເພື່ອຊ່ວຍເຫຼືອຄົນເຈັບ. ດັ່ງນັ້ນ ໃນນາມສູນເລືອດແຂວງບໍລິຄຳໄຊ ຈຶ່ງຂໍເຊີນຊວນພະນັກງານທະຫານຕຳຫຼວດ, ນ້ອງນັກຮຽນ, ນັກສຶກສາ, ພໍ່ຄ້າຊາວຂາຍ ແລະ ພໍ່ແມ່ປະຊາຊົນທົ່ວແຂວງບໍລິຄຳໄຊ ກໍຄືທົ່ວປະເທດ ເຂົ້າຮ່ວມກິດຈະກຳການບໍລິຈາກເລືອດ ໂດຍມີເງື່ອນໄຂອາຍຸ 17 ປີ ຫາ 60 ປີ, ນ້ຳໜັກ 45 ກິໂລຂຶ້ນໄປ, ມີສຸຂະພາບແຂງແຮງດີ. ນອກຈາກນີ້ໃນງານຍັງໄດ້ຮັບບໍລິຈາກເລືອດຈາກຜູ້ສະໝັກໃຈຈຳນວນ 83 ຄົນ, ຍິງ 25 ຄົນ, ໄດ້ຮັບເລືອດຕົວຈິງຈຳນວນ 77 ຖົງ. ພ້ອມດຽວກັນນີ້ກໍຍັງໄດ້ມີພິທີມອບໃບຍ້ອງຍໍໃຫ້ແກ່ຜູ້ບໍລິຈາກເລືອດ 10 ຄັ້ງຂຶ້ນໄປ ແລະ ມອບໃບຍ້ອງຍໍໃຫ້ແກ່ຜູ້ອຸປະຖຳຕື່ມອີກ.